ສະບາຍດີສູ່ຜູ້ສູ່ຄົນ, ມື້ນີ້ພົບກັບຊ່ອງພະກອນໄອຕິມແຊບເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງ. ມື້ນີ້ມາເບິ່ງແມ່ບ້ານເພິ່ນຊິເຮັດຊີ້ນແຫ້ງເດີພີ່ນ້ອງເດີ, ເພິ່ນວ່າຊີ້ນແຫ້ງແດດດຽວເດີພີ່ນ້ອງ. ນີ້ ອັນນີ້ເປັນຊີ້ນໝູເດີພີ່ນ້ອງເດີ, ເພິ່ນວ່າເອົາຊີ້ນສັນມັນເດີພີ່ນ້ອງເດີ, ຊີ້ນສັນໃນຂອງໝູເດີ, ມັນຊິບໍ່ຫຍາບເດີພີ່ນ້ອງ, ມັນຊິເປັນນຸ້ມໆເດີພີ່ນ້ອງ ເວລາເຮັດແລ້ວ. ແຕ່ຕ້ອງແມ່ນເປັນຊີ້ນສັນໃນເດີພີ່ນ້ອງ, ສັນໃນໝູ. ນີ້ແມ່ບ້ານເພິ່ນກໍມາຫັ່ນເນາະ ເປັນຊີ້ນເນາະ, ເປັນຊີ້ນ ກໍບໍ່ໃຫ້ນ້ອຍຫຼາຍເດີພີ່ນ້ອງ, ໃນເວລາເຮົາໄປເຮັດ ໃນເວລາມັນແຫ້ງມັນຊິນ້ອຍໂພດເດີພີ່ນ້ອງເນາະ, ເຮັດໃຫຍ່ໆພໍປະມານ ເວລາເຮົາປີ້ງມັນຈັ່ງຊິນຸ້ມເນາະ, ເອີ້ນວ່າກອບນອກນຸ້ມໃນນະ, ມັນຊິແຊບເດີພີ່ນ້ອງເດີ. ນີ້ ກໍໄດ້ຫັ່ນເນາະ, ຫັ່ນເປັນຊີ້ນນ້ອຍໆ ກໍບໍ່ນ້ອຍຫຼາຍເດີພີ່ນ້ອງ. ນີ້ ຫຼັງຈາກຫັ່ນແລ້ວເດ້ເນາະ, ແມ່ບ້ານກໍຊິມາທຳການປຸງເນາະ, ປຸງ ຕຳເຄື່ອງປຸງເນາະ ເພື່ອເອືອບໃຫ້ມັນແຊບຫັ້ນແຫຼະພີ່ນ້ອງ. ນີ້ ແຕ່ວ່າມັນເອີ້ນວ່າຊີ້ນແດດດຽວ, ແຕ່ວ່າແມ່ບ້ານເພິ່ນບໍ່ເລືອກເອົາວິທີຕາກແດດນີ້ນະພີ່ນ້ອງ, ເພິ່ນຊິເອົາວິທີແບບຍ່າງ ຍ່າງກັບຄວັນໄຟເດີພີ່ນ້ອງເດີ. ເພິ່ນບໍ່ມັກວິທີງ່າຍໆນີ້ ແມ່ບ້ານກໍ ແມ່ບ້ານເພິ່ນມັກວິທີຍ່າງໃສ່ຄວັນໄຟເນາະ, ໃຊ້ເວລາເຫິງພໍສົມຄວນເດ້ພີ່ນ້ອງ, ໃຊ້ເວລາເປັນຄືນ ຖືວ່າຍ່າງໄວ້ເບິດຄືນເນາະ, ເຮັດໄຟອ່ອນໆ ໃຫ້ໄຟຮ້ອນສະໝ່ຳສະເໝີເດີພີ່ນ້ອງເດີ. ໃຊ້ເວລາ ຢາກກິນຂອງແຊບຕ້ອງໃຊ້ເວລາພີ່ນ້ອງ, ຕ້ອງໃຊ້ເວລາ. ນີ້ ທັງທີ່ກະແດດກະແຮງຢູ່ ແຕ່ແມ່ບ້ານບໍ່ເລືອກເອົາວິທີຕາກແດດພີ່ນ້ອງ. ນີ້ ມາເບິ່ງນຳກັນເນາະ, ຫຼັງຈາກເພິ່ນຕຳເຄື່ອງຫອມ, ອັນນີ້ຊິເປັນກະທຽມເດີພີ່ນ້ອງເດີ, ເພິ່ນກໍຊິໃສ່ເຄື່ອງປຸງ ຜົງນົວ ເກືອເນາະ, ຫຼາຍອັນຢູ່ພີ່ນ້ອງ ທີ່ວ່າເພິ່ນປຸງນີ້ເນາະ, ກໍຊິມີ ອັນນີ້ແມ່ນເກືອເນາະພີ່ນ້ອງເນາະ, ອັນນີ້ຊິເປັນ ເອີ້ນວ່າໝາກເຜັດໄທເດີພີ່ນ້ອງເດີ, ພິກໄທເນາະ, ທີ່ວ່າເພິ່ນຊິມາເອືອບເນາະ ໃສ່ກັບຊີ້ນນະ. ອັນນີ້ກໍມີໝາກເຜັດຜົງພີ່ນ້ອງ, ໝາຍຄວາມວ່າເພິ່ນແຕ່ງນີ້ແບບແຊບເລີຍນະເນາະພີ່ນ້ອງ, ນົວເລີຍເນາະ. ເວລາມັນແຫ້ງແລ້ວ ແລ້ວກໍສາມາດເອົາໄປຍ່າງເນາະ, ເອົາໄປປີ້ງ ແລ້ວກໍສາມາດຮັບປະທານໄດ້ເລີຍເນາະ. ນີ້ກໍຊິເປັນນ້ຳປາພີ່ນ້ອງ, ນີ້ ມາເບິ່ງນຳກັນເດີ. ວິທີກໍບໍ່ຕາຍຕົວດອກພີ່ນ້ອງ, ບໍ່ຕ້ອງຊີຣຽສພີ່ນ້ອງເອີຍ, ແຕ່ລະເຂດແຕ່ລະທ້ອງຖິ່ນກໍບໍ່ຄືກັນ ໃນການແຕ່ງກິນເມນູຕ່າງໆ ກໍມີຄວາມແຕກຕ່າງກັນໄປເນາະ. ນີ້ ຫຼັງຈາກນັ້ນແມ່ບ້ານກໍໂຄເລໂຄເລໃຫ້ເຂົ້າກັນເນາະ. ນີ້ ໂຄເລໂຄເລເຂົ້າກັນລະອຽດແລ້ວ ແມ່ບ້ານກໍມາທຳການຍ່າງເລີຍພີ່ນ້ອງ. ນີ້ ໃສ່ສູງໆເຕີບເນາະ, ຍ່າງໄວ້ເບິດຄືນພຸ້ນແຫຼະພີ່ນ້ອງ. ນີ້ ຖືວ່າ 24 ຊົ່ວໂມງເນາະ ເພິ່ນຍ່າງໄວ້ ໃສ່ໄຟອ່ອນໆເນາະ. ແຕ່ການເຮັດແບບນີ້ນີ້ກະຕ້ອງລະມັດລະວັງຫັ້ນແຫຼະພີ່ນ້ອງ, ເພາະວ່າຕ້ອງໄດ້ໃສ່ໃຈກັບມັນເນາະ, ເພາະວ່າເວລາເຮົາດັງໄຟໄວ້ເບິດຄືນຫັ້ນນະ ເຮົາຕ້ອງໄດ້ເບິ່ງເນາະ. ນີ້ພີ່ນ້ອງ ແຫ້ງແລ້ວພີ່ນ້ອງ, ນີ້ ມາເບິ່ງໜ້າຕາພີ່ນ້ອງ, ນີ້ກະຊິປະມານນີ້ພີ່ນ້ອງ. ຫຼັງຈາກນີ້ກໍສາມາດເອົາໄປປີ້ງເນາະ, ນີ້ໄປປີ້ງເນາະພີ່ນ້ອງເນາະ. ນີ້ ຝາກເດີທຸກໆທ່ານເດີ, ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈເດີ ເຊິ່ງກັນແລະກັນທຸກໆທ່ານ. ນີ້ ແລ້ວກໍໄປປີ້ງເນາະ, ປີ້ງ ສາມາດເອົາໄປຮັບປະທານບັດນີ້ເນາະ. ນີ້ ໜ້າຕາກໍປະມານນີ້ທຸກທ່ານ. ອັນນີ້ຄ້າຍຄືຊີ້ນແດດດຽວ ແຕ່ວ່າບໍ່ໃຊ້ວິທີເອົາໄປຕາກແດດເນາະ, ເພິ່ນໃຊ້ວິທີຍ່າງເນາະ, ຄວັນໄຟເອົາເນາະ. ນີ້ທຸກໆທ່ານ ໜ້າຕາເປັນຕາໜ້າຮັບປະທານຢູ່ບໍ່ທຸກໆທ່ານ? ນີ້ ອັນນີ້ແມ່ນວິທີຂອງແມ່ບ້ານພາກອນເພິ່ນເຮັດເນາະ ພີ່ນ້ອງເນາະ. ນີ້ປີ້ງ ບາດນີ້ປີ້ງກໍສາມາດເອົາໄປກິນກັບຕຳໝາກຖົ່ວ ຕຳແຕງເນາະ. ແຊບເດີພີ່ນ້ອງເດີ ມັນຊິອອກກອບນອກນຸ້ມໃນ. ນີ້ໜ້າຕາພີ່ນ້ອງ ແລ້ວເດີທຸກໆທ່ານເດີ. ບາຍບາຍ ເຈີກັນຄລິບໜ້າເດີ.